ເຈົ້າເຄີຍຖ້າໃຜຈັກຄົນໜຶ່ງບໍ່? ຄົນທີ່ເຈົ້າຄິດວ່າເຂົາຈະກັບມາ. ບໍ່ແມ່ນວ່າເຂົາສັນຍາໄວ້ວ່າເຂົາຈະກັບມາ, ແຕ່ເປັນຍ້ອນວ່າເຈົ້າເຊື່ອວ່າເຂົາຈະກັບມາ. ເຈົ້າຍັງຄົງໃຊ້ຊີວິດຂອງເຈົ້າຕໍ່ໄປ, ຍັງໄປວຽກ, ຍັງໄປເຈີຜູ້ຄົນ, ຍັງຫົວຍັງຍິ້ມໄດ້ໃນບາງມື້. ແຕ່ເລິກໆແລ້ວ ມີບາງສ່ວນໃນໃຈທີ່ຍັງເວັ້ນໄວ້ໃຫ້ເຂົາຢູ່ສະເໝີ. ເຈົ້າອາດຈະບໍ່ໄດ້ເວົ້າເຖິງເຂົາຕະຫຼອດດອກ, ບໍ່ໄດ້ເລົ່າໃຫ້ໃຜຟັງ, ແຕ່ວ່າມີບາງຊ່ວງເວລາ ໃນຄວາມຝັນເຂົາກໍຍັງແວະ ກໍຍັງວຽນມາຫາຢູ່. ໂດຍທີ່ເຈົ້າກໍບໍ່ຮູ້ວ່າມັນດ້ວຍເຫດຜົນອີ່ຫຍັງມັນຈຶ່ງເປັນແບບນັ້ນ. ບາງເພງ, ບາງສະຖານທີ່ ຫຼືພຽງແຕ່ບາງຊ່ວງເວລາທີ່ມັນງຽບໆຫັ້ນນະ, ມັນເຮັດໃຫ້ເຈົ້າຄິດຮອດເຂົາ. ຄືກັບວ່າທຸກຢ່າງມັນບໍ່ເຄີຍຈົບລົງອີ່ຫຼີນີ້ແຫຼະ. ການລໍຖ້າແບບນີ້ມັນບໍ່ໄດ້ຊັດເຈນຄືການທີ່ເຮົາຖ້າລົດ ຫຼືວ່າຖ້າໃຜຈັກຄົນທີ່ເຮົານັດກັນໄວ້ໃດ໋. ມັນບໍ່ມີເວລາ, ບໍ່ມີຄຳຕອບ, ມັນບໍ່ມີແມ້ແຕ່ສັນຍານວ່າມັນຈະຈົບລົງຕອນໃດ. ເຈົ້າກໍເລີຍຍັງຕິດຢູ່ກັບມັນແບບນັ້ນ, ແບບກຶ່ງໆຫວັງ, ກຶ່ງໆປ່ອຍໄປ. ບາງມື້ເຈົ້າອາດຈະຄິດວ່າ ເຮົາໜ້າຈະໂອເຄແລ້ວແຫຼະ. ແຕ່ພໍມີອີ່ຫຍັງບາງຢ່າງມາກະທົບ, ກາຍໄປເຫັນສະຖານທີ່ທີ່ເຄີຍໄປນຳກັນ, ຄວາມຮູ້ສຶກເກົ່າໆກໍຍັງກັບມາຢູ່. ເຈົ້າເລີ່ມຈະຖາມຕົວເອງແລ້ວເນາະວ່າ ເຮົາກຳລັງຖ້າອີ່ຫຍັງຢູ່? ເຮົາຖ້າເຂົາ ຫຼືວ່າເຮົາຍັງຖ້າຄວາມຮູ້ສຶກເກົ່າໆໃນຕອນທີ່ເຄີຍມີເຂົາຢູ່? ເພາະວ່າບາງເທື່ອເນາະ, ສິ່ງທີ່ເຮົາຄິດຮອດຫັ້ນນະ ອາດຈະບໍ່ແມ່ນໂຕເຂົາໃນຕອນນີ້, ແຕ່ກັບເປັນໂຕເຂົາໃນມື້ນັ້ນ, ມື້ທີ່ເຂົາຍັງເລືອກເຮົາ, ມື້ທີ່ທຸກໆຢ່າງສຳລັບກັນແລະກັນຍັງມີຄວາມໝາຍຢູ່. ແລະນັ້ນແຫຼະເນາະ ຄືສິ່ງທີ່ເຮັດໃຫ້ການຖ້ານັ້ນມັນຍາກ. ມັນບໍ່ແມ່ນເພາະວ່າເຂົາສຳຄັນ, ແຕ່ວ່າຄວາມຊົງຈຳໃນຕອນນັ້ນມັນຍັງຊັດເຈນເກີນໄປໃນຄວາມຮູ້ສຶກ. ເຈົ້າອາດຈະເຄີຍບອກຕົວເອງວ່າ ຖ້າເຂົາກັບມາ, ເຮົາກໍຈະບໍ່ຄືເກົ່າແລ້ວ. ແຕ່ເລິກໆແລ້ວ, ເຈົ້າກໍຍັງບໍ່ແນ່ໃຈຄືກັນວ່າຖ້າເຂົາກັບມາອີ່ຫຼີແລ້ວ, ເຈົ້າຈະປ່ອຍເຂົາໄປໄດ້ບໍ່? ເມື່ອເວລາຜ່ານໄປ, ເຈົ້າໄດ້ເລີ່ມໃຊ້ຊີວິດທີ່ດີຂຶ້ນ, ເລີ່ມມີມື້ທີ່ດີຫຼາຍຂຶ້ນ, ເລີ່ມຍິ້ມເລີ່ມຫົວໄດ້ຫຼາຍຂຶ້ນໂດຍທີ່ບໍ່ມີເຂົາ. ເຖິງວ່າມີບາງຄືນເນາະທີ່ເຈົ້າຮູ້ສຶກວ່າງເປົ່າແບບອະທິບາຍບໍ່ໄດ້, ເຊິ່ງມັນບໍ່ແມ່ນຍ້ອນວ່າເຮົາຍັງຢາກກັບໄປ, ແຕ່ຍ້ອນວ່າເຮົາຍັງບໍ່ເຄີຍກ້າວຂ້າມຜ່ານມັນໄດ້ອີ່ຫຼີຈັກເທື່ອຕ່າງຫາກ. ເພາະວ່າລະຫວ່າງທັງສອງຄົນແລ້ວມັນບໍ່ມີຄຳຈາກລາ, ບໍ່ມີບົດສະຫຼຸບ, ມັນມີພຽງແຕ່ການຫາຍໄປຂອງກັນແລະກັນ. ແລະບາງຄັ້ງການບໍ່ມີຄຳຕອບແບບນີ້ແຫຼະ ມັນເຈັບປວດກວ່າການທີ່ເຮົາເຫັນຄຳຕອບທີ່ຊັດເຈນດ້ວຍຊ້ຳ. ເຈົ້າອາດຈະເຄີຍຄິດວ່າ ພຽງແຕ່ຮູ້ວ່າເຂົາບໍ່ຮັກເຮົາແລ້ວ, ເຮົາກໍໜ້າຈະເດີນຕໍ່ໄດ້. ແຕ່ຄວາມຈິງແລ້ວຊີວິດມັນບໍ່ໄດ້ໃຈດີກັບເຮົາຂະໜາດນັ້ນ. ບາງເລື່ອງມັນບໍ່ມີຄຳອະທິບາຍ, ມັນບໍ່ມີຈຸດເວລາ ແລະກໍບໍ່ມີວັນກັບມາອີກ. ແລະເຮົາເອງກໍຕ້ອງໄດ້ຮຽນຮູ້ທີ່ຈະຢູ່ກັບຄຳຖາມນັ້ນໂດຍບໍ່ມີຄຳຕອບ. ການຖ້າໃຜຈັກຄົນໜຶ່ງທີ່ເຂົາບໍ່ກັບມາແລ້ວ, ມັນບໍ່ໄດ້ເຮັດໃຫ້ເຮົາອ່ອນແອດອກ, ແຕ່ມັນໝາຍຄວາມວ່າຄັ້ງໜຶ່ງໃນຊີວິດເຮົາເຄີຍຮັກໃຜຢ່າງຈິງຈັງແບບນີ້ແຫຼະ. ເຈົ້າເຄີຍເຊື່ອ, ເຄີຍທຸ່ມເທ, ເຄີຍເຫັນອະນາຄົດກັບໃຜຈັກຄົນໜຶ່ງ, ແລະມັນກໍບໍ່ແມ່ນເລື່ອງທີ່ງ່າຍເລີຍທີ່ຈະດຶງຕົວເອງອອກມາຈາກສິ່ງນັ້ນ. ແຕ່ໃນຂະນະດຽວກັນ, ການທີ່ເຮົາຖ້າເຂົາໄປເລື້ອຍໆ ໂດຍທີ່ເຂົາບໍ່ໄດ້ຢູ່ບ່ອນນີ້ແລ້ວຫັ້ນນະ, ມັນກໍເຮັດໃຫ້ເຮົາຄ່ອຍໆຫາຍໄປຈາກຊີວິດຂອງຕົວເອງຄືກັນໄດ໋. ເຈົ້າອາດຈະເລີ່ມລັງເລ, ເລີ່ມບໍ່ກ້າເປີດໃຈ, ເລີ່ມໃຊ້ຊີວິດແບບເພື່ອເຂົາຈະກັບມາ. ແລະນັ້ນແຫຼະຄືຈຸດທີ່ເຈົ້າຕ້ອງຖາມຕົວເອງອີກຄັ້ງໜຶ່ງເນາະວ່າ ເຮົາຍັງຢາກຖ້າເຂົາ ຫຼືເຮົາພຽງຢ້ານທີ່ຈະປ່ອຍເຂົາກັນແທ້? ເພາະວ່າບາງທີການປ່ອຍມັນບໍ່ໄດ້ໝາຍເຖິງການລືມ, ແຕ່ມັນໝາຍເຖິງການທີ່ເຮົາຍອມຮັບວ່າເຂົາຈະບໍ່ກັບມາແລ້ວໃນຊ່ວງຊີວິດນີ້ຂອງເຮົາ. ແລະເຮົາເອງກໍຕ້ອງກັບມາຢູ່ກັບຊີວິດຂອງຕົວເອງໃຫ້ໄດ້. ເຈົ້າບໍ່ຈຳເປັນຕ້ອງລຶບເຂົາອອກຈາກຄວາມຊົງຈຳດອກ. ບໍ່ຈຳເປັນຕ້ອງເຮັດຄືວ່າເຮົາບໍ່ເຄີຍຮັກ, ບໍ່ເຄີຍຮູ້ຈັກກັນ. ແຕ່ເຈົ້າຕ້ອງຍອມຮັບໃຫ້ໄດ້ວ່າເລື່ອງລາວນັ້ນມັນຈົບລົງແລ້ວ. ແລະມັນກໍໂອເຄທີ່ເຮົາຈະຍັງຄິດຮອດຢູ່ໂດຍທີ່ເຮົາບໍ່ຕ້ອງກັບໄປ. ມັນໂອເຄທີ່ເຮົາຍັງຈະຮູ້ສຶກໂດຍທີ່ບໍ່ຕ້ອງຍຶດຕິດໄວ້. ແລະມັນກໍໂອເຄທີ່ເຮົາຈະເລືອກຕົວເອງ, ເຖິງແມ່ນວ່າຫົວໃຈບາງສ່ວນເຮົາຍັງຢາກຈະກັບໄປກໍຢ່າ. ຈັກມື້ໜຶ່ງເນາະ, ເຮົາຈະຕື່ນຂຶ້ນມາໂດຍທີ່ບໍ່ຕ້ອງຄິດຫາເຂົາເປັນຄົນແລກ. ຊື່ຂອງເຂົາຈະບໍ່ເຮັດໃຫ້ເຮົາໃຈສັ່ນ ຫຼື ຫວັ່ນໄຫວອີກແລ້ວ. ແລະສຸດທ້າຍມື້ໜຶ່ງເຮົາຈະເບິ່ງກັບໄປເນາະ ແລະເຂົ້າໃຈວ່າເຈົ້າບໍ່ໄດ້ເສຍເຂົາໄປດອກ. ເຈົ້າພຽງແຕ່ຍ່າງມາຮອດຈຸດທີ່ເຂົາບໍ່ໄດ້ຢາກໄປຕໍ່ກັບເຈົ້າແລ້ວເທົ່ານັ້ນ. ແລະນັ້ນກໍບໍ່ແມ່ນຄວາມລົ້ມເຫຼວ, ແຕ່ມັນຄືການເຕີບໂຕ. ຖ້າຫາກມື້ນີ້ເຈົ້າຍັງຖ້າເຂົາຢູ່ກໍບໍ່ເປັນຫຍັງ, ແຕ່ຄ່ອຍໆຫັນກັບມາດູແລຕົວເອງແດ່. ເພາະວ່າຄົນທີ່ຄວນຢູ່ກັບເຈົ້າຫຼາຍທີ່ສຸດໃນຊ່ວງຊີວິດນີ້ ມັນບໍ່ແມ່ນໂຕເຂົາ, ແຕ່ມັນຄືໂຕເຈົ້າເອງ.